ສົ່ງສຳນຽງສຽງເພງປະກາດ ຈາກສູນສະຖິຕິແຫ່ງຊາດ ຂໍປ່າວປະກາດຢ່າງເປັນທາງການ ທີ 1 ມີນາ 2015 ເປັນວັນສຳຄັນ ວັນເກັບກຳຂໍ້ມູນຂ່າວສານ ພົນລະເມືອງ ແລະ ທີ່ຢູ່ອາໄສ. ຂໍສົ່ງສຽງເພງບັນເລງ. ເຮີ້ຍ ເຮັດຫຍັງຫັ້ນ? ຮຽນໜັງສືຕົວະເນາະ. ໂອ້ຍ ຍາມຮຽນລະບໍ່ຮຽນຫັ້ນແຫຼະ. ຊົມເຊີຍການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 4 ປີ 2015 ຢ່າງສຸດໃຈ. ອີ່ຫຍັງການສຳຫຼວດພົນລະເມືອງ? ເຮີ້ຍໆ ນາງໆ ອັນນີ້ຂະເຈົ້າແມ່ນໂຄສະນາອີ່ຫຍັງນີ້? ໂອ້ຍ ບໍ່ຮູ້ແທ້ຊະບໍ? ວັນທີ 1 ຫາທີ 7 ມີນາ ປີ 2015 ນີ້ນະ ຈະມີການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 4 ໃດ໋. ແມ່ນບໍ່? ຂ້ອຍເຫັນຂະເຈົ້າໂຄສະນາຕິດໂປສເຕີຕາມສະຖານທີ່ຕ່າງໆ ແລ້ວກະຕິດຄຳຂວັນຮຽກຮ້ອງໃຫ້ຄວາມຮ່ວມມືຢູ່ຕາມຖະໜົນຫົນທາງ ແລ້ວກະອອກຂ່າວທາງໂທລະພາບ, ວິທະຍຸ ແລ້ວກະໜັງສືພິມ. ໂອ້ ແລ້ວກະຍັງມີເພງໂຄສະນາການສຳຫຼວດພົນລະເມືອງອີກໃດ໋. ປານນັ້ນພຸ້ນນະ? ແນວເພິ່ນລະບໍ່ເອົາໃຈໃສ່ເນາະ. ຂະເຈົ້າປະກາດນະ ທັງຕອນເຊົ້າຕອນແລງ ວ່າວັນທີ 1 ຫາທີ 7 ມີນາ ປີ 2015 ນີ້ ຈະມີພະນັກງານມາລົງສຳພາດທຸກຄົວເຮືອນ ແລະ ໃຫ້ທຸກຄົນຫັ້ນນະ ໃຫ້ຄວາມຮ່ວມມືຕໍ່ນັກເດີນສຳຫຼວດ ດ້ວຍການຕອບຄຳຖາມທີ່ເພິ່ນຖາມ ດ້ວຍຄວາມຈິງໃຈ ແລະກະກົງໄປກົງມາ. ແມ່ນຫວາ? ແມ່ນແລ້ວ. ຈົ່ງເອົາໃຈໃສ່ຊ່ວຍເຫຼືອນັກເດີນສຳຫຼວດດ້ວຍຄວາມຈິງໃຈ. ຄອຍໝູນວຽນມາຮອດແລ້ວໃດ໋ ຕາມກຳນົດໝາຍ 1 ມີນາ 2015.